ຫຼັງຈາກທີ່ພວກເຮົາໄດ້ເດີນທາງມາຮອດເມືອງຫີນເຫີບ ແຂວງວຽງຈັນກັນແລ້ວ, ພວກເຮົາກໍໄດ້ເອົາເຄື່ອງອຸປະກອນຕ່າງໆມາລວມກັນໄວ້ ແລ້ວກໍກິນອາຫານທ່ຽງກັນ. ຫຼັງຈາກທີ່ກິນອາຫານທ່ຽງເປັນທີ່ຮຽບຮ້ອຍກັນແລ້ວ, ກໍກະກຽມເຄື່ອງ ແລະ ຈະລົງໄປລ່ອງແກ່ງກັນ, ເພາະໃນໂປຣແກຣມທ່ຽວໃນຄັ້ງນີ້ແມ່ນພວກເຮົາຈະໄດ້ລ່ອງແກ່ງໄປຕາມສາຍນ້ຳລີກ ຈົນໄປຮອດຈຸດໝາຍປາຍທາງ. ພວກເຮົາຈະເດີນທາງຂຶ້ນໄປພູ, ຜ່ານປ່າໄມ້ທີ່ອຸດົມສົມບູນ, ຈົນໄປເຖິງຈຸດທີ່ພວກເຮົາຈະໄປພັກຄ້າງຄືນກັນ. ເພາະພວກເຮົາຈະໄດ້ພັກຄ້າງຄືນຢູ່ເທິງພູໜຶ່ງຄືນ. ຕອນນີ້ພວກເຮົາລົງມາຮອດຈຸດທີ່ຈະປ່ອຍເຮືອຄາຍັກລົງໄປຕາມສາຍນ້ຳລີກກັນແລ້ວ. ແລ້ວຕອນນີ້ພວກເຮົາກໍລົງມາຮອດແຄມນ້ຳລີກເນາະ. ຄືນ້ຳທີ່ພວກເຮົາຈະລ່ອງແກ່ງນັ້ນກໍຄືນ້ຳລີກ, ມີຊື່ວ່ານ້ຳລີກ. ແລະ ນີ້ກໍຄືອ້າຍວາດ. ເຈົ້າ, ສະບາຍດີອ້າຍວາດ. ເປັນພະນັກງານນຳທ່ຽວຂອງ Green Discovery ທີ່ຈະນຳພາພວກເຮົາລ່ອງເຮືອຄັ້ງນີ້. ເຈົ້າ, ຊຶ່ງໃຊ້ເວລາຈັກນາທີ ຈັກຊົ່ວໂມງໃນການລ່ອງເຮືອຄັ້ງນີ້? ເຈົ້າ, ເພາະວ່າເຮົາຈະເລີ່ມຈາກຈຸດສະຕາດຂອງ ເຈົ້າ, ສະຕາດເນາະ ຄືຈຸດນີ້ເນາະ ປ່ອຍເຮືອ ໄປຮອດຈຸດສຸດທ້າຍທີ່ວ່າພວກເຮົາຈະຈົບໃນການລ່ອງເຮືອປະມານຊົ່ວໂມງເຄິ່ງ. ຊົ່ວໂມງເຄິ່ງເນາະ. ເຈົ້າ. ຊຶ່ງຢູ່ນ້ຳລີກນີ້ເປັນຈັ່ງໃດ? ອະທິບາຍໃຫ້ຟັງແດ່. ເປັນນ້ຳແບບມີແກ່ງຫຼາຍບໍ່? ມີແກ່ງແຮງບ່ອນໃດ ອີ່ຫຍັງເປັນຈຸດເປັນຈຸດ? ເຈົ້າ. ຈາກຈຸດນີ້ໄປຮອດຈຸດ ຈາກຈຸດເລີ່ມຕົ້ນໄປຫາຈຸດສຸດທ້າຍເນາະ ພວກເຮົາຈະພົບຢູ່ສາມແກ່ງ. ເຈົ້າ. ໂອ້ ແກ່ງ ສາມແກ່ງ ທຳອິດພວກເຮົາຈະພົບກັບແກ່ງທີ່ວ່າໃຫຍ່ກວ່າໝູ່. ໃຫຍ່ກວ່າໝູ່ ຢູ່ໃນສາມແກ່ງ. ໂອ້ ເຈົ້າ. ແຕ່ວ່າຖືວ່າໃນໄລຍະນີ້ນີ້ແມ່ນນ້ຳບໍ່ຫຼາຍ ເພາະວ່າຈະຢູ່ໃນໄລຍະແລ້ງເນາະ. ເຈົ້າ. ແຕ່ວ່ານ້ຳກໍບໍ່ແຮງປານໃດ. ເຈົ້າ. ບໍ່ເປັນອັນຕະລາຍຫຍັງ. ເຈົ້າ. ແລ້ວພວກເຮົາກໍກຽມເຄື່ອງ ແລ້ວກໍຈະມີນັກທ່ອງທ່ຽວເນາະ ທີ່ໄປນຳພວກເຮົານຳ ແລ້ວກໍຈະມີອີກຫຼາຍໆທີມນີ້ທີ່ມາສົມທົບກັບພວກເຮົາ. ແຕ່ວ່າກ່ອນອື່ນໝົດ ກ່ອນທີ່ຈະເລີ່ມພາຍເຮືອກັນ ແມ່ນເພິ່ນຈະມີການບອກວິທີເນາະ ບອກວິທີພາຍ ແລ້ວກໍບອກວິທີການເຊບຕົວເອງຫຍັງນຳເນາະ. ດຽວຈັກໜ້ອຍພວກເຮົາໄປຕຽມເຄື່ອງກັນກ່ອນເນາະ. ນັກທ່ອງທ່ຽວກໍຈະລວມມີກຸ່ມນັກທ່ອງທ່ຽວຄົນຕ່າງປະເທດຮ່ວມລ່ອງແກ່ງໄປກັບພວກເຮົາພ້ອມ. ແຕ່ກ່ອນຈະເລີ່ມຂຶ້ນເຮືອກັນນັ້ນ ແມ່ນເພິ່ນຈະໃຫ້ພະນັກງານຂອງ Green Discovery ໄດ້ບອກກ່ຽວກັບການພາຍເຮືອ ແລະ ວິທີເຊບຕົວເອງ ຫຼັງຈາກຕົວເອງຕົກເຮືອ ຫຼືວ່າເຮືອປີ້ນ. ພິ່ນຈະປ່ອຍນັກທ່ອງທ່ຽວຕ່າງປະເທດອອກໄປກ່ອນ ແລ້ວທີມງານຂອງພວກເຮົາຈຶ່ງນຳໄປຕາມຫຼັງ. ເຊິ່ງເຮືອທີ່ລ່ອງລົງໄປນັ້ນ ແມ່ນມີເຮືອຄາຍັກສີ່ລຳ ແລະ ເຮືອໃຫຍ່ໜຶ່ງລຳ.